ໂດຍ ພີ່ນ້ອງ ກໍມາເອົາລົດບາດນີ້ ຢູ່ຫ້ອງພໍ່ນ້ອງຕຸກ ແມ່ໃໝ່ນ້ອງຕຸກ ກໍບໍ່ເຫັນເພິ່ນແລ້ວພີ່ນ້ອງເອີຍ ເຫັນແຕ່ຍ່າງໄກ່ ເພິ່ນກະກຽມຕຽມໄວ້ເປັນທີ່ລຽບຮ້ອຍແລ້ວ ເພິ່ນໄດ້ເງິນກໍໄດ້ພີ່ນ້ອງເອີຍ ເພາະວ່າທາງບ່າວວຽງໄຊເພິ່ນກໍມີເງິນຢູ່ 3 ລ້ານ ເພິ່ນຊິມອບຢູ່ວ່າຊິໄວ້ມອບມື້ອື່ນເພິ່ນວ່າ ແລ້ວຜູ້ໃຫຍ່ເພິ່ນກໍໃຫ້ມອບມື້ນີ້ ເພິ່ນຊິມາມອບມື້ນີ້ແຫຼະເນາະພີ່ນ້ອງ ບໍ່ເຫັນເພິ່ນ ແມ່ໃໝ່ນ້ອງຕຸກກໍຈັກໄປທາງໃດພີ່ນ້ອງເອີຍ ມີແຕ່ວ່າເຮົາຊິໄປພຸ້ນແລ້ວບາດນີ້ ຫຼວງພໍ່ສີທົນເພິ່ນໂທ ຈັກມີວຽກຫຍັງພີ່ນ້ອງເອີຍ ດຽວຊິໄປຫາເພິ່ນຢູ່ບ້ານໂພນສະຫວ່າງພຸ້ນລະເນາະ ທາງເຮົາກໍໄດ້ຊິໄປແວ່ທ່ານໝໍສາກ່ອນ ຢ້ຽມລຸງໝໍສາກ່ອນ ຈັ່ງຊິເຂົ້າໄປຫາເພິ່ນ ຫຼວງພໍ່ສີທົນເນາະ ເທື່ອເພິ່ນມີວຽກມີການ ໄປພີ່ນ້ອງເອີຍ ປົດລັອກກະແຈກ່ອນ ເອົາ ພີ່ນ້ອງເອີຍ ໂອເຄ ຊິຂັບລົດກ່ອນບາດນີ້ ເພາະວ່າໄປຮອດພຸ້ນຊິຖ່າຍໃຫ້ເບິ່ງເດີ ພີ່ນ້ອງເອີຍ ຫຼັງຈາກມາແຕ່ເຊໂນຫາເອື້ອຍມົດ ແລ້ວກໍເຫັນທ່ານໝໍກຳລັງຍ່າງຕ້ອງແນວຕ້ອງແນວ ເພິ່ນມາແຕ່ເຮືອນເພິ່ນພໍດີ ຜູ້ເຮືອນເພິ່ນ ອໍ ໂຕ ເພິ່ນຊິໄປທາງໃດ ເຮົາກໍຈອດລົດຢູ່ນີ້ ຢ່າພາໄປ ມາພີ້ກ່ອນລຸງໝໍ ພີ້ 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 ມານັ່ງກ່ອນ ລົມກັນກ່ອນ ຊິໄປທາງໃດດຽວນີ້ ນະ ໄປໃກ້ໆນີ້ ໃກ້ໆ ໃຊ້ນັ່ງຫີນນີ້ ໂອ້ຍ ເຫັນວ່າກໍໄດ້ ໃກ້ໆນີ້ນະ ເປັນຄົນດັງແລ້ວບໍ່ ຄູ່ມື້ນີ້ແຕ່ງຕົວຫຼໍ່ເທ່ ເຮັດຊ່ຳຕ່ອຍນິພົນ ຊິໄປຮ້ອງເພງແທ້ນີ້ ຮະ ຢູ່ນຳບ້ານນີ້ແຫຼະ ນັ່ງລົງ ບໍ່ໄດ້ຕໍ່ໄມ້ທາງດາກວະ ຮະ ກໍໄດ້ ຮະ ກໍໄດ້ ສະບາຍດີ ສະບາຍດີ ຊິໄປນຳບ້ານນີ້ແຫຼະ ໄປເຮືອນໃກ້ໆນີ້ເນາະ ໂອ້ ແຕ່ງຕົວຫຼໍ່ເນາະ ມື້ບຸນນີ້ເນາະ ມົວບຸນເດ້ ເຂົ້າບຸນນຳບ້ານ ບຸນຜ້າປ່າສາມັກຄີ ມົວບຸນເອົາສິນບໍ່? ມົວບຸນເອົາສິນນີ້ກະເລາະນຳບ້ານນີ້ແຫຼະ ໃກ້ໆນີ້ແຫຼະ ເລາະບ້ານໃກ້ນີ້ແຫຼະ ຂ້ອຍຫາກໍມາຕັ້ງແຕ່ເຊໂນ ຂ້ອຍກໍໄດ້ ບ້ານໃກ້ເຮືອນຄຽງນີ້ແຫຼະ ເລີຍມາແວ່ເບິ່ງເຈົ້າ ເປັນໃດ ໄດ້ກິນເຂົ້າກິນນ້ຳຢູ່ບໍ່ ມື້ບຸນນຳໝູ່ກໍໄດ້? ໄດ້ກິນຢູ່ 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 ຂຶ້ນເຮືອນໄດ້ ເຂົາກໍໃຫ້ກິນຢູ່ ຂຶ້ນເຮືອນໄດ້ກໍໃຫ້ກິນຢູ່ເດ້ ເຂົາກໍແຕ່ງໃຫ້ກິນຢູ່ ກໍກິນບໍ່ຫຼາຍດອກ ກິນລາບງົວລາບຫຍັງກໍກິນເລັກໆນ້ອຍໆນີ້ແຫຼະ ຖືວ່າໝູ່ເຫັນມີຕົວຕົນຢູ່ຄູ່ມື້ນີ້ ເນາະ ໝູ່ເຫັນມີຕົວຕົນນີ້ ໝູ່ກໍຢາກເອີ້ນຢາກນັ້ນຢູ່ໃດ໋ ໝູ່ກໍຢາກຫາຢູ່ໃດ໋ ປົກກະຕິເຂົາກໍເອີ້ນຫາຢູ່ ເຂົາກໍດີແລ້ວຊະ ເຂົາວ່າຊິໄປຫາເຈົ້າຢູ່ເຮືອນຊະ ມາຫຼິ້ນໃກ້ນີ້ແຫຼະ ຄ່ຳໆ ສາມຄ່ຳສາມມື້ ໄປນຳບ້ານນຳເມືອງນັ້ນແຫຼະ ໝູ່ກໍມາໄທນາໂພສອງສາມຄົນມາຫຼິ້ນນຳ ມາຫຼິ້ນນຳຢູ່ເຮືອນນະ ໂອ້ ໝູ່ເລີ່ມມາຫາແລ້ວບໍ່? ໝູ່ມາໃຊ້ເຮືອນມານີ້ນະ ມາກໍບໍ່ໄດ້ມີຊີ້ນມີໄຂ່ແລ້ວວ່າ ບໍ່ມີເງິນຊື້ ຄືຕາເຫັນນີ້ແລ້ວ ບໍ່ເປັນຫຍັງສ່ຽວເອີຍ ລາວວ່າ ເຂົາຂ້າຊີ້ນບໍ່ດຽວນີ້? ຂ້າງົວຂ້າຄວາຍແລ້ວ ບໍ່ມີເງິນຊື້ນຳເຂົາເລີຍຈ້າ ບໍ່ ມັນບໍ່ມີ ມັນມີກິນ ຂ້ອຍກໍ ຫຼວງພໍ່ໂທນັ້ນຢູ່ດຽວນີ້ ໂທຫຼາຍສາຍແລ້ວ ຈັກເພິ່ນມີວຽກຫຍັງ ໃຜ ໂທໃຫ້ເຂົາໄປຫາ ຫຼວງພໍ່ສີທົນນະ ແມ່ນ ເຂົາໄປຫາເພິ່ນ ໂທໃຫ້ເຂົາໄປຫາ ເຂົ້າໄປຫາເພິ່ນຢູ່ ລົມກັບເຈົ້າແລ້ວກ່ອນ ເລັກໆນ້ອຍໆ ຈັ່ງຊິເຂົ້າໄປຫາເພິ່ນ ເພິ່ນມີວຽກຫຍັງເນາະ ແມ່ນແຫຼະ ສົງໄສເພິ່ນມີວຽກແລ້ວເພິ່ນຈັ່ງໂທຫາເນາະ ແມ່ນແຫຼະ ເພິ່ນມີວຽກແລ້ວຈັ່ງ ກ່ຽວກັບບຸນກັບສິນນີ້ບໍ່ ຫຼືວ່າຈັ່ງໃດເນາະ ຍັງວ່າ ເຮົາກໍໄດ້ ຍັງບໍ່ໄດ້ເຂົ້າໄປເບິ່ງເນາະ ວ່າເຮົາແວະວຽນມາທາງນີ້ກໍຄ່ຳແລ້ວເດ້ນີ້ ເນາະ ນີ້ຊິໄປນຳບໍ່ໄກນີ້ແຫຼະ ໜ້າຊິໄປແຖວນີ້ ໄປນຳບໍ່ໄກ ເລາະໆ ນີ້ແຫຼະ ຫຼິ້ນບ້ານ ຫຼິ້ນບ້ານນີ້ກໍເມືອ ແຕ່ງຕົວຫຼໍ່ ອັນນີ້ແຫຼະ ພໍໄດ້ສົບເກີບໄດ້ນີ້ແຫຼະກໍ ອໍ ແຕ່ເກີບເທ່ແທ້ນີ້ ໄດ້ເກີບມາໄດ້ໃຊ້ເທ່ແທ້ນີ້ ໂອ້ຍ ຊື້ຕັ້ງແຕ່ ຮະ ເມຍຊື້ໃຫ້ ເກີບເມຍຊື້ໃຫ້ບໍ່ ນີ້ ອໍ ແຕ່ເທ່ກວ່າຮອດເກີບຂ້ອຍ ເບິ່ງໃນເກີບຂ້ອຍນະ ເກີບໂຟມຊື່ໆ ໄດ໋ ຄູ່ລະ 70 ພັນໜຶ່ງ ຕັ້ງແຕ່ເມຍເກົ່າພຸ້ນໄດ໋ນີ້ ເບິ່ງດູເກີບເຈົ້ານະ ຖອດເບິ່ງດູ ຊິຖືເບິ່ງນີ້ ຕັ້ງແຕ່ເຮືອນຫຼັງນີ້ໄດ໋ ອັນນີ້ໄດ໋ ອໍ ແຕ່ລາຄາເປັນລ້ານພຸ້ນວ່ານີ້ ແຕ່ວ່າຜົມຢູ່ເຮືອນຫຼັງເມຍເກົ່າຫຼັງນີ້ໄດ໋ ເພິ່ນຊື້ໃຫ້ ຖືໄວ້ປະຈຳເດີ ມີງານຈັ່ງໄປ ເກີບຫົວຍືດນີ້ມັນໃສ່ຍາກ ຂ້ອຍໄປພໍດີ ຮະ ຂ້ອຍກໍພໍດີ ພໍດີຄືກັນ ຂ້ອຍກໍນຳຫັກ ມັນຫາກບໍ່ຍືດ. ແລ້ວມັນຂັບຊື່ໆ ຂອງເຈົ້າບໍ່ເຮັດບໍ່ລະອຽດນີ້. ຂ້ອຍກໍພໍດີປັບໂລດ. ປ້າດ ຮູ້ສຶກເທ່ແທ້ນີ້. ແຕ່ເກີບລຸງໝໍ ຂ້ອຍຈະເຈັບຕີນນີ້. ຂັບ ຂ້ອຍກໍພໍດີ ຕີນຂ້ອຍໄຄ ຂ້ອຍ ມັນຕີນຍັງເບັງເນາະ. ຂ້ອຍກໍພໍດີ. ຊື້ ເມຍຊື້ໃຫ້ຕັ້ງແຕ່ຢູ່ນຳກັນ ເຮືອນຢູ່ເຮືອນຫຼັງນີ້ແຫຼະ. ເລີຍເອົາໄວ້ເຮັດມູນເລີຍ. ນີ້ລາວວ່າຖ້າຖືໄປມີງານລະຖືເດີ ລາວວ່າເຮົາເປັນຄົນບໍ່ມີ ເວົ້າແບບນີ້ ລາວວ່າ ເມຍ ເວົ້າເພິ່ນເມຍຜູ້ຕາຍ ແມ່ອີກ ລູກສາວນີ້ບໍ່? ບໍ່ແມ່ນບໍ່ເມຍຜູ້ຖິ້ມ ເຈົ້າ ບໍ່ໄດ໋ ຜູ້ຖິ້ມເດີ ບໍ່ເວົ້າພື້ນໄດ໋ ອັນນັ້ນໄດ໋. ອ້າວ ສົບເຂົາ ເພິ່ນບໍ່ໄດ້ເວົ້າພື້ນເພິ່ນໄດ໋. ສົບເຂົາໄດ້ຢູ່ບໍ່ນີ້? ໄດ້ຢູ່ ເຫັນຢູ່ບໍ່? ໄດ້ຢູ່. ໄດ້ຢູ່ ສະໄດ້ກິນເຂົ້າກິນນ້ຳນຳໝູ່ຢູ່ມື້ບຸນ. ໄດ້ກິນຢູ່ ເນາະ. ໄດ້ກິນຢູ່ໄດ໋ ເພິ່ນໄປເຫິງໄກນີ້ ເຂົາກໍໃຫ້ເປັນໝູ່ຄູ່ມາແລ້ວບໍ່ມີ ເຮົາຫາບໍ່ມີເງິນຊື້ ແຕ່ວ່າເຂົາກໍຮູ້ຈັກຢູ່ສະພາບການແບບນີ້ ພະຍາຍາມເດີ ເຂົາພະຍາຍາມໃຫ້ ເຈົ້າ ຢ່າໃຫ້ເຊົາ ເຂົາ ແຕ່ງຕົວຫຼໍ່ສ່ຳອັນນັກຮ້ອງລາວ ຕ່ອຍ ຍັງວ່າ ໄປນີ້ແຫຼະ ພໍໄປໄດ້ກໍຈະໄປບາດນີ້ແຫຼະ ດີກວ່າຢູ່ນີ້ ເປີດຫູເປີດຕາໄດ້ເລື່ອງນຳອ້າຍນຳນ້ອງ ນຳບ້ານນຳເມືອງເລັກໆນ້ອຍໆ ເຮົາກໍມີຜູ້ຮ້ອງໃສ່ແດ່ ເຂົາວ່າເດ. ວານນີ້ລະຂ້ອຍບໍ່ເຫັນໄກ່. ມື້ນີ້ໄປເບິ່ງວ່າເຫັນມາແລ້ວ ເຫັນມາແລ້ວບໍ່? ມາແລ້ວຫັ້ນ. ຂ້ອຍບໍ່ໄປເຮືອນລະວ່າແຕ່ເຫັນມາເລີຍລຸງໝໍ. ມາ ເຂົ້າແກະ ເຂົ້າເກືອ ບໍ່ຫຼາຍເທົ່າເກົ່າບໍ່? ເຂົ້າເກືອນັ້ນບໍ່ມີ. ເຂົ້າເກືອບໍ່ມີ. ເຈົ້າກໍ ບໍ່ເຫັນສອງໂຕນີ້ ສົງໄສຕາຍເນາະ ໄກ່ທີ່ເຂົາກໍຕາຍ. ບໍ່ເຫັນບໍ່? ແມ່ນຂາຍແລ້ວມາ? ບໍ່ ບໍ່ ບໍ່. ຕາຍມັນເຫງົາຫວ່າງຊັ້ນສາມກໍນີ້ນະ ລົມ ສອງໂຕ. ຍັງຈັກໂຕດຽວນີ້ ຫົກບໍ່? ຍັງແປດ. ຍັງຫົກ ແປດ ຍັງແປດ ຍັງແປດໂຕ ຫົກບໍ່ທັນມາ. ບໍ່ນາ ຂ້ອຍນັບກາງຄືນມື້ນະ ແປດ ຍັງແປດໂຕໄດ໋. ແປດບໍ່? ໄກ່ 10 ໂຕ ບໍ່ເຫັນສອງ. ສະແດງວ່າບໍ່ຢູ່ສອງເນາະ. ບໍ່ຢູ່ສອງ. ຂ້ອຍກິນ ບໍ່ກິນບໍ່ໄດ້ ຄືຊິກິນໄກ່ກໍໄດ້ ຄະລຳ. ຊິຂາຍກໍບໍ່ຂາຍແລ້ວ ເພິ່ນມາໃຫ້ແພງຢູ່ເດ. ແມ່ນບໍ່? ແພງຢູ່ ເຮັດໄດ້. ໂອ້ ສ້າງເປັນລະລຸງໝໍເນາະ. ເຈົ້າກະແບ່ງຂາຍນຳ ຄັນຍາມມັນຈຳເປັນອີ່ຫຼີອີ່ຫຼໍ ດ້າມໂຕດ້າມໃດ. ບໍ່ ກໍບໍ່ພໍຊິຈຳເປັນປານໃດ ຈັກຊິຊື້ຫຍັງ. ຕາເວັນກໍຄ່ອຍຄ່ຳລົງແລງແລ້ວ ລຸງໝໍເອີຍ. ເອົ້າ ຊັ້ນບໍ່ເວົ້າຫຼາຍຢາຍຫ່າງໄດ໋. ໂດຍ ຂ້ອຍຊິເຂົ້າໄປຫາຫຼວງພໍ່ສີທົນກ່ອນເດີ. ໂດຍ ໂດຍ ໂດຍ. ເພາະວ່າເພິ່ນໂທຫັ້ນນະ ຢ້ານມັນຄ່ຳກ່ອນເດີ. ໂດຍ ໂດຍ ໂດຍ. ເອົ້າ ຄັນເຈົ້າຊິໄປຫຼິ້ນແຖວນີ້ກໍໄປໂລດເນາະ. ໂດຍ ມື້ໜ້າພຸ້ນລະຊິມາຢ້ຽມໃໝ່. ໂດຍ ໂດຍ ໂດຍ. ດີໃຈນຳ ຫັນແຮງແຕ່ງໂຕຫຼໍ່ກໍໄດ້. ມີແຕ່ຂ້ອຍນີ້ລະມາຢ້ຽມເຈົ້ານະ. ນະ ກໍພໍ່ຈ້ອຍກໍເອົາເຂົ້າມາໃຫ້ນີ້ ມີຈັດເລີຍ. ແຕ່ຄາວນັ້ນພຸ້ນ. ແຕ່ພຸ້ນລະຍັງບໍ່ມາໃກ້ເລີຍ ໄກ່ມັນກໍໄປແລ້ວ ບໍ່ແມ່ນເກືອແຫຼະ. ແມ່ນບໍ່? ບໍ່ແມ່ນເກືອມັນປົບບໍ່? ໄປຫາກິນໄກ່ ຄ່ຳມາ ຄ່ຳພຸ້ນແຫຼະ ຈະມາ. ໂອເຄຊັ້ນນະ. ຢູ່ດີມີແຮງ ສະບາຍດີ. ສະບາຍດີ. ເອົາ ພີ່ນ້ອງເອີຍ ຮອດເຮືອນ ຮອດວັດຫຼວງພໍ່ສີທົນ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີ ບາດນີ້. ນີ້ລົດເຮົາກໍຈອດຢູ່ນີ້. ໂອເຄ ບາດນີ້ຂັບລົດກ່ອນພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ມາຮອດຈອດເຖິງແລ້ວເດີ ວັດຫຼວງພໍ່ສີທົນ ເພິ່ນສ້າງປະຕູໂຂງ ພີ່ນ້ອງເອີຍ. ຫຼັງຈາກອອກຕັ້ງແຕ່ເຮືອນທ່ານໝໍມາຕັ້ງແຕ່ອັນເຊໂນ ພີ່ນ້ອງເອີຍ ມາແຕ່ໄປຫາເອື້ອຍມົດພຸ້ນລະ ໄປເບິ່ງຍາງໄກ່ຍາງກາ ລາວກໍເຕັມເບິດແລ້ວເນາະ. ມາເຮົາກໍອ້ອຍລົດກັບລຽບຮ້ອຍ ແຕ່ວ່າເຮົາອ້ອຍລົດໄວ້ນະພີ່ນ້ອງ ແລ້ວເຮົາບໍ່ທັນເຂົ້າໄປຫາຫຼວງພໍ່ຊ້ຳ ເພິ່ນໃຫ້ມາຫາ ຈັກເພິ່ນມີວຽກຫຍັງພີ່ນ້ອງເອີຍ. ອອກຈາກຫຼວງພໍ່ກໍເລີຍມາ ອອກຈາກທ່ານໝໍກໍເລີຍມາຫາຫຼວງພໍ່ກ່ອນ. ຄືວ່າລະພີ່ນ້ອງເອີຍ ເບິ່ງນີ້ ຄືອັນເນັ່ງມາຕັ້ງແຕ່ປາກທາງພຸ້ນຈົນຮອດວັດຮອດວາຫັ້ນເດ້. ອ້າວ ເຂົ້າມາຮອດໄປເຫັນຫຼວງພໍ່ເລີຍອັນນີ້. ນະມັດສະການເດີຫຼວງພໍ່. ນະມັດສະການ. ໂດຍ ອ້າວ ມີຫຍັງຄືວ່າໂທໃຫ້ຂ້ານ້ອຍມາຫານີ້? ໂທໃຫ້ມາຫາ ຂ້ອຍຢາກຝາກຊອງຫັ້ນແຫຼະ ຢາກໃສ່ຊອງຫັ້ນແຫຼະ ສ້າງປະຕູໂຂງຫັ້ນແຫຼະ. ຊອງນີ້ບໍ່? ຊອງໃຫ້ເຈົ້າ ຊອງ ອັນ ຊອງເຂົ້າພຸ້ນນີ້ແຫຼ້ວ ເຮັດຜ້າປ່າ ບັດເຊີນ ຂໍເຊີນທ່ານເຂົ້າຮ່ວມງານບຸນຜ້າປ່າສາມັກຄີບ້ານໂພນສະຫວ່າງ ໃນວັນທີ 5 ມື້ນີ້ຕົວະ ວັນທີ 5 ມື້ນີ້ແຫຼະ ມື້ນີ້ແຫຼະ. ແຕ່ວ່າມື້ອື່ນບໍ່ແຫ່? ມື້ອື່ນແມ່ນເປັນມື້ແຫ່ ມື້ສຸດທ້າຍ ມື້ອື່ນນີ້. ໂອ້ ມື້ນີ້ໂຮມ ມີການຄົບງັນມື້ນີ້. ທ່ານໂອລິ ພ້ອມຄອບຄົວ ບ່າວໂອລິນະເນາະ. ແມ່ນລະ. ອັນນີ້ຂອງ ບ່າວບອດອັນນີ້ເນາະ. ທ່ານບອດພ້ອມຄອບຄົວ. ໂອ້ ໂດຍ ໂດຍ. ແມ່ນນັ້ນແຫຼະ. ໂອ້ ມື້ອື່ນແມ່ນມື້ແຫ່ມານະ ໂດຍ ແຫ່ເຂົາມາທອດມື້ອື່ນນະ. ເອົ້າ ແລ້ວກີ້ນີ້ຂ້ອຍລືມນະ ຂ້ອຍຫາກເຮັດນີ້ ຫາກເຮັດນີ້ ຈັ່ງວ່າໂທໃສ່ເຈົ້າໃຫ້ມາເອົານະ. ອໍ ຂ້ອຍລືມວ່າ ແຕ່ມື້ນັ້ນພຸ້ນແຫຼະ ມື້ຊືນພຸ້ນແຫຼະ. ໂດຍ ຂ້ອຍລືມນະ. ບາດນີ້ເຈົ້າ ມື້ນີ້ພະຊິເພິ່ນທຽນໂຮມມື້ນີ້ນະ ມື້ອື່ນແຫຼະຖວາຍ ມື້ອື່ນນີ້ແຫ່ຜ້າປ່າເຂົາມາທອດມື້ອື່ນນີ້. ອໍ ໄດ້ເຮັດຫາລາຍໄດ້ເຂົ້າປະຕູໂຂງນີ້ແລ້ວ ຊິເຮັດປະຕູໂຂງໃຫ້ມັນແລ້ວ. ໃຫ້ມັນແລ້ວມັນທົ່ວ. ອໍ ຄາດວ່າຈັກຊິໄດ້ຊ່ຳໃດແລ້ວເນາະ. ອັນນີ້ຈັກຊິໄດ້ຊ່ຳໃດແລ້ວ ໄດ້ຜູ້ຫ້າຜູ້ 10 ກໍເອົາ. ແຜ່ທອດຫຼາຍບ້ານເຕີບບໍ່ນີ້? ຫຼາຍບ້ານເຕີບໃດ ເຊີນມາຫຼາຍບ້ານເຕີບໃດ. ໂອ້ ເຂດເຈັດໝູ່ບ້ານ. ເຈັດໝູ່ບ້ານ. ໃຜຢາກໂມຊ່ຳໃດກໍໂມ. ໃຜຢາກໂມຊ່ຳໃດກໍໂມ. ແມ່ນວ່າຜູ້ 10 ຜູ້ 20 ພັນ ຜູ້ 10 ຜູ້ 20 ກໍດີ. ໂອ້ ຫຼືວ່າ FC ທີ່ເບິ່ງຄລິບກໍຢາກໂມຊ່ອຍຫຼວງພໍ່ສີຊົນສ້າງວັດປະຕູໂຂງ ຜູ້ລະ 100 ບາດ 200 ບາດກໍໄດ້ເດີພີ່ນ້ອງ. ຢູ່ໄທ ຫຼືວ່າຢູ່ລາວເຮົາ ຜູ້ລະ 50 ພັນ ຜູ້ແສນກໍໄດ້ ມາດ້ວຍຕົນເອງກໍໄດ້ເນາະ. ໄດ້ ຖ້າແຮ່ງດີ ແຮ່ງດີ ມາຮ່ວມນຳກັນມື້ອື່ນ. ຄັນວ່າບໍ່ຈັກ ຝາກມານຳມາໝົດນີ້ກໍໄດ້. ໂດຍ ບໍ່ເປັນຫຍັງ ເຮົາກໍຍິນດີເປັນສະພານບຸນໃຫ້. ແມ່ນແຫຼະ ໃຫ້ຮອດຈອດເຖິງມືຫຼວງພໍ່ສີທົນຢູ່ແລ້ວ ຄູ່ເທື່ອທຸກຄັ້ງເນາະ ເຫັນບໍ່ ແມ່ນ ແຕ່ລະເທື່ອເນາະ. ບໍ່ໄດ້ຕົກເຮ່ຍເສຍຫາຍໄປທາງໃດ ຮອດມືຍາພໍ່ສີທົນຮັບນີ້ກໍບໍ່ໄດ້ຕົກເຮ່ຍເສຍຫາຍໄປໃດ ມີແຕ່ວ່າເອົາເຂົ້ານີ້ໝົດ ເອົາ ເອົາ ເຂົ້ານີ້ເບິດ ເມືອງອຸທຸມພອນ ແຂວງສະຫວັນນະເຂດ ຍັງແພດານ ເຄື່ອງມຸງອີ່ຫຍັງຫຼາຍອັນຢູ່ເນາະ ສີເສີເນາະ. ຄົບເບິດ. ໂອ້ ເຄື່ອງມຸງ ໂດຍ ໂດຍ 200 ໜຶ່ງ 200 ແຜ່ນ. ບາດນີ້ເຂົ້າມັນກໍຍັງບໍ່ພໍນີ້ ເຂົ້າມັນຊິຍົວພໍແລ້ວນີ້. ເຂົ້າທາງເທິງມັນຍັງບໍ່ພໍນີ້. ມີແຕ່ວ່າມື້ອື່ນພຸ້ນແຫຼະ ສາຂານ້ອຍຊິມາ. ແມ່ນແຫຼະ. ເພາະວ່າມື້ນີ້ມັນຄ່ຳເລີຍ ຊິຊວນບ່າວໂອລິມາແຫ່ນຳກັນເລີຍ. ແມ່ນແຫຼະ ມື້ອື່ນ ແລ້ວກໍມາໂມນຳກັນ. ມາໂມນຳກັນ ເນາະ. ມື້ອື່ນເປັນວັນທີ 6 ວັນທີ 6 ພໍດີມື້ໂມມື້ອື່ນນີ້ເນາະ. ແມ່ນແຫຼະ ເລີກມື້ອື່ນແຫ່ເຂົ້າມາເລີຍມື້ອື່ນນີ້. ອໍ ຂອງລືມເຊີນເຈົ້າເດ້ຊັ້ນນະ ຂ້ອຍກໍລືມເຊີນ ຖ້າມື້ສຸດທ້າຍຈັ່ງຊິເຊີນ. ອັນນີ້ເນາະ ໂທໃຫ້ຂະນ້ອຍມາຫາ. ໂອ້ ໂດຍ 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 ບ່າວໂອລິ ບ່າວບອດເດ້ພີ່ນ້ອງ. ໂດຍ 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 ບໍ່ເປັນຫຍັງດອກ ເປັນວ່າ ໂດຍ ເອົາ ມີແຕ່ວ່າມື້ອື່ນພຸ້ນແຫຼະຊະ ຫຼວງພໍ່ເດີ. ມື້ອື່ນແຫຼະ ໃຫ້ມາທັນແຫ່ເຂົ້າມາ. ໂດຍ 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 ປະມານ 10 ໂມງບໍ່? 10 ໂມງແຫຼະ ໃຫ້ມາແຕ່ຕອນ 7 ໂມງ 6 ໂມງໃດ 8 ໂມງ. 8 ໂມງໃດ. ໂດຍ ໂດຍ ຂະນ້ອຍຊິມາ 8 ໂມງເນາະ. 8 ໂມງເຊົ້າໃຫ້ມາ ມີໜ້າຢູ່ນີ້ ມາກິນເຂົ້າຮ່ວມພາ ກິນປາຮ່ວມຖ້ວຍຢູ່ນີ້ ຢູ່ໃນວັດນີ້ເນາະ. ວັດນີ້ ແຫ່ເຂົ້າມາພຸ້ນແຫຼະ ແຫ່ເຂົ້າມາ. ຜ້າປ່ານີ້ ປົກກະຕິນີ້ ຄັນມີຄົນລວຍນີ້ ເພິ່ນຊິເຮັດໂຮງທານແດ່ໄດ໋ເນາະ. ແມ່ນແຫຼະ ອັນນີ້ບໍ່ມີຜູ້ເຮັດໂຮງທານເນາະ. ບໍ່ມີຜູ້ເຮັດ ມັນບໍ່ມີຄົນລວຍເຂດນີ້ ເນາະ ບໍ່ມີຄົນລວຍ ມີແຕ່ຄົນຈົນນະ. ຢາກກິນ ຢາກທານ ຂ້ອຍຢາກໃຫ້ເມຍມາເຮັດໂຮງທານເດ້ ແມ່ນມີເງິນ ເອົາປັ້ນຈີ່ຈັກ ອັນທ້າຍກະບະລົດໜຶ່ງເນາະ ຄັນມີຜູ້ນັ້ນເຮັດໂຮງທານນີ້ມາແຈກຜູ້ຄົນ ຫຼືວ່ານ້ຳເຢັນກໍໄດ້ນະ ພໍໃຫ້ ໄດ້ ຂອງນີ້ມັນເປັນຊົນເຜົ່າເດ້ ພໍໃຫ້ຜູ້ຍ່າງໄກແຫ່ມາແຕ່ນອກບ້ານ ພໍໄດ້ກິນນ້ຳເຢັນນະ ຫຼືວ່ານ້ຳເຢັນດີໂດດີຫຍັງ ນ້ຳເປົ່າກໍໄດ້ນະ ເຮັດໂຮງທານເນາະ. ມີໂຮງທານນີ້ບໍ່ມີ ຊອມເບິ່ງວືນ ບັກແຫ່ເຂົ້າມານະ ຈັກຊິມີຫຍັງນະ. ເອົາ ພີ່ນ້ອງ ຖ້າເກີດວ່າທ່ານໃດຢາກ ເຮັດຮ້ານ ເຮັດຮ້ານໄວ້ ອັນໄວ້ນ້ຳເຕົ້າສ້າງແກ້ວກໍຍັງບໍ່ມີເດ້ນະ. ບໍ່ມີໃຫ້ຄົນກິນຊ້ຳເນາະ. ບໍ່ມີໃຫ້ຄົນກິນ ເຂົາບໍ່ມີ ຂອງຊົນເຜົ່ານະ ລາວເທິງນະ. ໂດຍ ໂດຍ ເອົາ ຂໍແຜ່ນຳພີ່ນ້ອງເລີຍເດີ ຖ້າເກີດວ່າທ່ານໃດຢາກຮ່ວມທຳບຸນນຳກັນ ຢາກເຮັດໂຮງທານ ເຮົາກໍຍິນດີເປັນສະພານບຸນໃຫ້. ຢາກທານມາດ້ວຍເງິນ ເຮົາກໍຍິນດີມາມອບໃຫ້ຫຼວງພໍ່ສີທົນ ແລ້ວກໍເອີ່ຍຊື່ ຈົດຊື່ສຽງໄວ້ຢູ່ນີ້ເນາະ. ຜູ້ລະໜ້ອຍກໍໄດ້ບຸນຊ່ຳເຮັດເນາະ ແຕ່ລະຄົນ. ມື້ອື່ນ ມື້ອື່ນແຫ່ເຂົ້າມາ ແຫ່ເຂົ້າມາ. ມື້ນີ້ງານເບິດຄືນມື້ນີ້. ໂດຍ ໂດຍ ມີແຕ່ວ່າແນວນັ້ນລະເດີຫຼວງພໍ່ ຊັ້ນນະ ຂ້ານ້ອຍຊິກັບແລ້ວ ມັນຄ່ຳແລ້ວ. ໂດຍ ໂດຍ ມື້ອື່ນແຫຼະມາແຫ່ນຳກັນ. ໂດຍ ມາຮ່ວມເປັນເຈົ້າພາບນຳກັນ. ໂດຍ ໂດຍ ຂ້ານ້ອຍກະ ບຸນ ກໍມາແຕ່ອັນເຮືອນທ່ານໝໍ. ໂອ້ ໂດຍ ໂດຍ ທ່ານໝໍນັ້ນເນາະ. ແມ່ນ ໂອ້ ໄປເບິ່ງໄກ່ຄືວ່າບໍ່ມາຈັກໂຕແລ້ວ. ບໍ່ມາແລ້ວ ລາວຂາຍແລ້ວ. ແມ່ນບໍ່? ລາວປົວໂຕລາວເວົ້າ ລາວປົວໂຕເອງ ລາວປົວໂຕເອງ ບໍ່ມີເງິນມີຄຳ ລາວຂາຍ ລາວວ່າຂາຍລຸງສວນ ລາວເວົ້າ. ໂອ້ ລາວຂາຍກິນແລ້ວ. ໄກ່ບໍ່ເຫັນເລື່ອງ ຢ່າລາວເນາະ ຢ່າລາວ. ເອົາທານໄປຫຼາຍມາເກົ້າ ທານເຊົ້າກໍຫຼາຍ ເຂົ້າມາແລງຄືເພິ່ນເວົ້ານະ ຢ່າລາວ. ໂດຍ ໂດຍ ໂດຍ. ຄົນນີ້ ເວົ້າແລ້ວກໍແຫ່ມື້ອື່ນນີ້ຢ້ານຫຼາຍເຕີບຢູ່ເດີ ຄັນແຕ່ເຈັດບ້ານເນາະ. ໂດຍ ໂດຍ ໂດຍ. ຫຼາຍຢູ່. ເອົາໃຈຊ່ອຍໃຫ້ແລ້ວປະຕູໂຂງໄວໆ ຫຼວງພໍ່ກໍໄດ້. ປະຕູໂຂງໄວໆ ສາທຸ. ໂດຍ ໂດຍ ເອົາ ໂອເຄຊັ້ນນະ. ເອົາ ໂອເຄ ໂອເຄ ໂດຍ ຢູ່ດີມີແຮງ. ກັບກ່ອນບາດນີ້. ເອົາ ພີ່ນ້ອງເອີຍ ຊ່ອຍທຳບຸນນຳກັນເດີພີ່ນ້ອງ ເຮັດວັດປະຕູໂຂງອັນນີ້ລະ. ທາງບ່າວບອດກໍໄດ້ມາຫາຫຼວງພໍ່ສີທົນ ຫຼັງຈາກອັນນັ້ນກໍໄດ້ ເພາະວ່າເພິ່ນໂທໃຫ້ມາຫາເນາະ ເພິ່ນກໍໄດ້ເອົາຊອງທີ່ເຊີນ ບັດເຊີນຫັ້ນແຫຼະ ມາໃຫ້ບ່າວໂອລິກັບບ່າວບອດ ເພິ່ນມອບດ້ວຍຕົນເອງເລີຍວ່າຊັ້ນເນາະ. ໄປບາດນີ້ ກັບພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບຄລິບລົງຊ່ຳນີ້ແຫຼະ. ໂອ້ຍ ເສຍດາຍບໍ່ມີໂຮງທານເນາະພີ່ນ້ອງ ບໍ່ໄດ້ນ້ຳເຢັນໃຫ້ຄົນກິນ. ຄົນລາວເຮົາເຂດນີ້ມັນຊິມີແຕ່ຜູ້ທຸກຍາກ ມັນເລີຍບໍ່ມີຜູ້ເຮັດທອດຜ້າປ່າແທ້ໆ ບໍ່ມີໂຮງທານໃຫ້ຄົນກິນ. ເວົ້າງ່າຍໆ ຈະທອດກະຖິນນະ ແມ່ນຢູ່ໄທນະ ພີ່ນ້ອງເອີຍ. ໂອເຄພີ່ນ້ອງ ໂອເຄ ຢູ່ດີມີແຮງເດີເບິດສູ່ຄົນ ຂໍໃຫ້ບຸນນຳພາສູ່ຄວາມສຸກແຕ່ລະຄົນ. ອອກຈາກນີ້ກໍຊິໄປເຮືອນຊ່າງແກ້ວກ່ອນບາດນີ້ ເມຍບ່າວບອດຂາຍເຄື່ອງຢູ່ຫັ້ນເດ້ ປະຕູວັດກໍໄດ້ເນາະ ວັດປະຕູໂຂງຫຼວງພໍ່ສີທົນ. ເຮົາຊິໄປເຮືອນຊ່າງແກ້ວກ່ອນເນາະພີ່ນ້ອງ. ໂອເຄ ໄປຮອດເຮືອນຊ່າງແກ້ວຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ. ໄປໂດຍ ມາຮອດຈອດເຖິງບ່ອນຈັດງານຢູ່ເຮືອນຊ່າງແກ້ວ ເຮືອນນ້ອງມາຍນີ້ກໍໄດ້ພີ່ນ້ອງເອີຍ. ບໍ່ໄດ້ເຂົ້າມາທາງນີ້ກໍດົນ ເປັນເວລາຫຼາຍເດືອນເຕີບພີ່ນ້ອງເອີຍ. ມາເດ້ ອ້າວ ໄປທາງໃດນະ ນ້ອງເທ? ສະບາຍດີ. ໂອ້ ຢູ່ເຮືອນບໍ່ຄຸມື້ນີ້? ອໍ ບໍ່ໄດ້ໄປທຳງານ. ນອນຢູ່ພີ້ບໍ່ ຫຼືຢູ່ພຸ້ນ? ນອນຢູ່ພຸ້ນ. ອໍ ມື້ນີ້ມີບຸນລະມານີ້. ອໍ ດີ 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 ດີ. ເອົ້າ ນ້ອງນິວ ສະບາຍດີນ້ອງນິວ. ສະບາຍດີອ້າຍ. ອ້າຍ ບໍ່ເຈີກັນບໍ່ດຽວນີ້? ເອົາ ພີ່ນ້ອງເອີຍ ນີ້ເດ້ ມາຮັບເອົາເມຍມາຂາຍເຄື່ອງ. ສະບາຍດີເຖົ້າ. ສະບາຍດີເດີ. ໝານ ຂາຍເຄື່ອງກໍງຽບເດ້. ເອົ້າ ງຽບຈັ່ງໃດ ສຽງຕູ້ດັງບຶ້ມໆຢູ່ພຸ້ນ. ລູກຄ້າບໍ່ມີນະ. ລູກຄ້າບໍ່ນີ້ ເພິ່ນມາສະໜັບສະໜູນບໍ່ນີ້? ແມ່ນ ຜູ້ສາວໄດ້ນີ້ ສາວວັດປ່າໄລ່. ປ່າໄລ່ພຸ້ນບໍ່? ໂອ້ ໂດຍ ໂດຍ ໂດຍ. ເພິ່ນວ່າ ນີ້ແຫຼະພີ່ນ້ອງເອີຍ ເພິ່ນວ່າບໍ່ມີຫຍັງດອກເນາະ. ມື້ອື່ນພຸ້ນລະ ທາງເຮົາກໍໄດ້ພີ່ນ້ອງເອີຍ ຊິມາສົ່ງຊອງ. ເຮົາໄດ້ຊອງແລ້ວນຳຫຼວງພໍ່ສີທົນນັ້ນເດ້ເນາະ. ມື້ອື່ນຊິມາສົ່ງຢູ່ນີ້ລະ ສົ່ງແລ້ວຊິແຫ່ນຳກັນເລີຍ ເພາະວ່າມັນ ຊິວ່າແນວໃດລະ ເພາະວ່າ ວ່າຊິມາພ້ອມກັນກັບບ່າວວຽງໄຊ ບ່າວໄພ ບ່າວຈ້ອຍ Channel ບໍ່ໄດ້ມາພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຊອງ ຫຼວງພໍ່ສີທົນເພິ່ນຫາກໍໂທຫາເນາະ. ປາດໂທ້ ຫຼາຍເວົ້າຫຼາຍວ່າເນາະ. ເປັນໃດເຮີ້ຍ ເກັບເມືອໄດ້ບາດນີ້ ແມ່ນ ຄ່ຳລະ ມາສົ່ງເມຍໄວ້ມື້ເຊົ້ານີ້ແຕ່ເດິກພີ່ນ້ອງເອີຍ. ຂາຍເຄື່ອງຢູ່ເຮືອນນ້ອງໝາຍ ນ້ອງໝາຍຢູ່ບໍ່ນີ້? ລາວບໍ່ສະບາຍເດ້ ນ້ອງໝາຍ ນ້ອງໝາຍບໍ່ສະບາຍ ລາວໄປໂຮງໝໍຫຼາຍ ຄືນນີ້ກໍໄປ. ແມ່ນບໍ່? ແມ່ນ ຖາມລາວກ່ອນ. ມີນ້ອງໝາຍຢູ່ເຮືອນບໍ່ດຽວນີ້? ຖາມລາວນະ. ນ້ອງນິວຢູ່ກັບໃຜ ຈະອຸ້ມແມວນີ້? ຮະ? ນ້ອງນິວຢູ່ກັບນ້າບ່າວນີ້ ຢູ່ກັບບ່າວເທນີ້ ແມ່ນບໍ່? ນ້ອງນິວຢູ່ກັບນ້າບ່າວນີ້ບໍ່? ໂດຍ. ນ້ອງໝາຍໄປໃສຊະ? ນ້ອງໝາຍເຮັດວຽກ. ໂອ້ ນ້ອງໝາຍໄປເຮັດວຽກຢູ່ນີ້. ໄດ້ຍິນວ່າໄດ້ ໂດຍ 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 ໂດຍ. 6 ໂມງແລງ ປາດໂທ້ ເພິ່ນວ່າໃຫ້ມີພາເຂົ້າພານ້ຳ ເຂົາບໍ່ມີຫຍັງດອກ. ເອົາ ບາດນີ້ພີ່ນ້ອງ ໂອເຄ ຊິໄດ້ເກັບເຄື່ອງກັບເມຍລະ ກັບແລ້ວ. ອັນນີ້ ເຮົາມາຮັບເອົາ ມາຫາຫຼວງພໍ່ສີທົນເລີຍ ເພິ່ນໂທຫາພີ່ນ້ອງເອີຍ. ເຈົ້າພາບເນາະ ຕາເວັນກໍຄ່ອຍຄ່ຳລົງແລງ ບໍ່ໄດ້ເຂົ້າມາທາງນີ້ກໍຫຼາຍເດືອນເດ້. ເຮືອນນ້ອງດາວ ເຮືອນນ້ອງໝາຍ ນ້ອງຖ້ວຍທອງ ນ້ອງຊາຍຫຼ້າ ອັນນັ້ນຊິເປັນເຮືອນຊ່າງພຸດເດີພີ່ນ້ອງ. ເຂົ້າມາບັດນີ້ແລ້ວລຽບຮ້ອຍເນາະທາງນະ. ປາດໂທ້ ພີ່ນ້ອງເອີຍ. ບ້ານໂພນທອງ ແລ້ວກໍບ້ານໃຫຍ່ເນາະ. ຮຽບຮ້ອຍ ຄລິບນີ້ຊິເປັນຄລິບໄປເລື້ອຍໆ ພີ່ນ້ອງເອີຍ ຫຼາຍໝ່ອງ ຫຼາຍໝ່ອງ ຫຼາຍບ່ອນຕໍ່ກັນເນາະ. ກໍໂອເຄ ພີ່ນ້ອງເອີຍ ຢູ່ດີມີແຮງຫັ້ນລະ ຈັ່ງໃດກໍເບິດສູ່ຄົນເນາະ. ສຳລັບຄລິບນີ້ຊິກ່າວຄຳວ່າສະບາຍດີ ຜິດພາດກໍຂໍໂທດຂໍອະໄພນຳ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີ ພີ່ນ້ອງເດີ.